ສະບາຍດີທຸກຄົນ, ຫຼັງຈາກທີ່ບໍ່ໄດ້ອັບຄລິບລົງດົນເນາະ, ມື້ນີ້ກະຊິພາທຸກຄົນມາປີນຂຶ້ນພະທາດພູສີເນາະ ວ່າ ໂອເຄ ບັນຍາກາດມັນຊິເປັນຈັ່ງໃດເນາະ, ມີຄົນຫຼາຍບໍ່. ກ່ອນທີ່ຈະຂຶ້ນທາດພູສີເນາະ, ເຮົາກໍຕ້ອງຜ່ານຕະຫຼາດມືດກ່ອນເນາະ, ເຖິງວ່າເຮົາຈອດລົດໄວ້ໃກ້ໆນີ້ລະ ແລ້ວກະກ່ອນທີ່ຈະຂຶ້ນໄປພູສີ ເຮົາຕ້ອງຊື້ປີ້ກ່ອນເນາະ, ເຊິ່ງວ່າຈຸດນີ້ເປັນຈຸດທີ່ໄດ້ຊື້ປີ້. ກ່ອນຊິຂຶ້ນເນາະ ເຮົາກະມາຊື້ປີ້ນີ້ ເດີນທາງ ແລ້ວເຮົາຊິຂຶ້ນໄປ. ແລະ ຫຼັງຈາກຊື້ປີ້ກະຢ່າລືມໃຫ້ເອື້ອຍເພິ່ນປ້ຳປີ້ໃຫ້ເນາະ ຢູ່ຈຸດເບື້ອງຊ້າຍມື. ຊ່ວງນີ້ຝົນຕົກຄ່ອນຂ້າງຫຼາຍເນາະ, ກະເລີຍໄປໃສກະເຫັນແຕ່ແມ່ນເນາະ ບົງເກີນີ້. ມາຮອດພັກທີ່ວ່າເປັນເຄິ່ງທາງເນາະ, ເຊິ່ງວ່າກະເມື່ອຍເນາະ ເພາະວ່າບໍ່ໄດ້ຂຶ້ນປະຈຳນະ, ບໍ່ໄດ້ທ່ຽວປະຈຳ, ມັນກະເລີຍຄ່ອນຂ້າງເມື່ອຍແດ່. ຄັນໃຜເມື່ອຍກະສາມາດພັກໄດ້ບາງຈຸດບາງທີ່ນີ້ເນາະ. ຄືບໍ່ຂຶ້ນມາທຸກມື້? ມາກັບໃຜ? ມາຜູ້ດຽວອີກ? ເຮືອນຢູ່ໃສ? ເຮືອນເຈົ້າຢູ່ໃສ? ເອົາ ເຮືອນບໍ່ມີຢູ່ໃສຊັ້ນນະ? ບ້ານດົງຄຳສີ ບ້ານຄອຍຄຳສີ. ໂອເຄ ບໍ່ເມື່ອຍເນາະ ເກັ່ງເນາະ. ແລະ ໃນທີ່ສຸດກະຂຶ້ນມາຮອດຈອມພູສີເນາະ, ເຊິ່ງວ່າກະຕອນນີ້ກະ 5 ໂມງເຄິ່ງ, ນັກທ່ອງທ່ຽວກະເລີ່ມທະຍອຍມາເນາະ, ມີທັງຄົນຫວຽດ ຄົນຈີນ ຄົນໄທເນາະ, ເກົາຫຼີກະມີ. ບາງຄົນກະ 50 60 ເນາະ, ຍອມຮັບວ່າເຂົາເຈົ້າອອກແຮງແຮງອີ່ຫຼີ. ເຮົາອາຍຸຍັງນ້ອຍ ບາງຄົນກະຍັງເມື່ອຍເນາະ, ຕ້ອງໄດ້ຊ້ອມຕະຫຼອດແນວນີ້. ແລະ ເປົ້າໝາຍຂອງນັກທ່ອງທ່ຽວທີ່ເຂົາເຈົ້າຂຶ້ນມານີ້ແມ່ນເພື່ອມາເບິ່ງພະອາທິດຕົກເນາະ, ແລ້ວກະມາຊົມວິວເມືອງ 360 ອົງສາຂອງຫຼວງພະບາງ. ແຕ່ວ່າມື້ນີ້ມັນເປັນມື້ທີ່ວ່າຫຼັງຝົນຕົກນະ, ແລ້ວກະມັນຄ່ອນຂ້າງທີ່ຈະມີໝອກເນາະ, ບໍ່ແນ່ໃຈວ່າຊິໄດ້ເຫັນພະອາທິດບໍ່. ບາງຄົນກະມາຖ່າຍບລັອກຖ່າຍຫຍັງເນາະ, ມາບິນໂດຣນ. ແລະ ຈຸດນີ້ເນາະ ກະຊິເປັນອີກເບື້ອງໜຶ່ງຂອງພະທາດພູສີ ທີ່ວ່າເຮົາຈະເຫັນມຸມເມືອງ 360 ອົງສາເນາະ, ທີ່ວ່າເສັ້ນທີ່ເຮົາເຫັນຖະໜົນເສັ້ນຫຼັກນີ້ຄືເສັ້ນກາງເນາະ, ທີ່ຕາມຄົນພື້ນທີ່ເຂົາເຈົ້າເອີ້ນເນາະ. ແລ້ວກະເປັນເມືອງນີ້ກະຊິເປັນເມືອງທີ່ວ່າອ້ອມຮອບດ້ວຍພູເຂົາເນາະ, ແລ້ວກະຕຶກລາງບ້ານຊ່ອງ ຫຼັງຄາຕ່າງໆນີ້ກະແມ່ນສະໄຕເດຽວກັນເນາະ, ເປັນສະໄຕໂຄໂລນຽວແບບຕາເວັນຕົກ ບວກກັບວັດທະນະທຳຂອງຫຼວງພະບາງເອງເນາະ. ແລະ ຢູ່ທາງຂ້າງກັນເນາະ ກະຊິມີ ເອີ້ນວ່າໂບດບໍ່ ຫຼືວ່າເອີ້ນຕູບຫຍັງບໍ່ເຂົ້າໃຈເນາະ, ກະຊິເປັນບ່ອນທີ່ວ່າເພິ່ນໄຫວ້ພະເນາະ, ໃຫ້ເຮົາແບບໄຫວ້ພະຂໍພອນຕ່າງໆ ສິ່ງສີເນາະ, ແລ້ວກະເປັນບ່ອນທີ່ວ່າເຮົາສາມາດປ່ອຍນົກປ່ອຍຫຍັງຢູ່ຈຸດນີ້ເນາະ. ທາງຂ້າງກະ ທາງລຸ່ມກະຊິມີບ່ອນທີ່ວ່າເຂົາເຈົ້າຂາຍທູບຂາຍທຽນ ເຮົາສາມາດຊື້ໄດ້ເນາະ, ແລ້ວກະມາໄຫວ້ພະຢູ່ຈຸດນີ້. ກະຊິມີທັງນັກທ່ອງທ່ຽວ ທັງຄົນລາວມາໄຫວ້ຢູ່ຈຸດນີ້. ແລະ ທາງລຸ່ມທີ່ເຮົາເຫັນນີ້ກະຄືພະລາຊະວັງຫຼວງພະບາງເນາະ, ທີ່ວ່າເຂົາເຈົ້າສ້າງຕັ້ງແຕ່ຊ່ວງປີ ໜ້າຈະປີ 1904 ເນາະ ແລະ ສ້າງແລ້ວໃນປີ 1909 ປະມານ 4-5 ປີເນາະ ໃນການສ້າງ. ຝັ່ງກົງກັນຂ້າມກະຄືເມືອງຈອມເພັດເນາະ, ເຊິ່ງວ່າອາດຈະໄດ້ເຮັດຄລິບກັບເມືອງຈອມເພັດຕື່ມເນາະ. ຈຸດນີ້ຈະມີບ່ອນທີ່ເຂົາເຈົ້າມີ QR code ເນາະ, ທີ່ວ່າເຮົາສາມາດເຂົ້າມາເບິ່ງເນາະ, ເວລາເຮົາສະແກນເຂົ້າມາກະຊິມີປະມານນີ້, ສາມາດເລືອກພາສາ ແລ້ວກະມັນຈະມີຂໍ້ມູນຂອງພະທາດພູສີທັງເບິດເລີຍເນາະ, ມີທັງຄຳບັນຍາຍ ຫຼືວ່າເຮົາສາມາດອ່ານເອົາກະໄດ້ເນາະ. Phousi is a mountain located in the center city with a wide area and an exceptional panoramic view of Luang Prabang. ທີ່ຈິງມື້ນີ້ທີ່ຂຶ້ນມາຕັ້ງໃຈວ່າຊິມາເບິ່ງພະອາທິດຕົກເນາະ, ແຕ່ວ່າເບິ່ງຈາກສະພາບອາກາດເນາະ ມັນຄຶ້ມໆ ແລະ ມີເມກມີໝອກນີ້ ໜ້າຈະບໍ່ເຫັນນະ, ກະເລີຍວ່າຊິລົງເນາະ. ເວລານີ້ກະເປັນເວລາປະມານ 6 ໂມງເນາະ, ເພິ່ງມາຂຶ້ນມາກະປະມານເຄິ່ງຊົ່ວໂມງລະ, ໜ້າຈະບໍ່ເຫັນພະອາທິດຕົກລະ, ກະເລີຍວ່າຊິລົງກ່ອນເນາະ. ກະຊິຂໍຈົບຄລິບປະມານນັ້ນເນາະ, ຂໍໃຫ້ທຸກຄົນເບິ່ງບັນຍາກາດຄ່າວໆປະມານນີ້. ໃຈທຸກຄົນທີ່ເຂົ້າມາຮັບຟັງ ແລະ ຮັບຊົມ ແລະ ກະຫວັງເນາະ ຢາກໃຫ້ທຸກຄົນນັ້ນຊ່ວຍຊັບພອດໂດຍການກົດໄລ ຫຼື ກົດ Subscribe ແດ່ເນາະ, ເພາະວ່າຊ່ອງນີ້ກະຍັງເປັນຊ່ອງນ້ອຍໆຊ່ອງໜຶ່ງທີ່ວ່າຫາກະຢາກເຮັດເນາະ. ຂອບໃຈຫຼາຍໆ.